ໄປມອບເງິນກິນຢູ່ກິນທານເນາະ ກໍຖືວ່າມາທາງເວລາພໍດີພີ່ນ້ອງເອີຍເນາະ. ໂດຍ ສະບາຍດີເດີບ່າວບຸນເດີ. ໂດຍ ສະບາຍດີ. ເອົາ ບັດນີ້ຍັງເຫຼືອທາງແມ່ຮັກກັບເອື້ອຍຮັກບ່າວບຸນເດີເນາະ. ສ່ວນ 1 ລ້ານ 1 ລ້ານນີ້ຈະເປັນຂອງພໍ່ສອນກັບແມ່ພັດສະນີເດີ. ໂດຍ ຂອບໃຈ ຂອບຄຸນ ຂອບຄຸນທາງພໍ່ສອນກັບແມ່ພັດສະນີເດີ. ໂດຍ ສ່ວນ ອັນແມ່ພັດສະນີເດີແມ່ເດີ ຢູ່ທາງຕ່າງປະເທດ. ແມ່ພັດສະນີ. ປະທຳມະວົງເນາະ ຢູ່ທາງຕ່າງປະເທດຄືກັນເນາະ. ໃສ່ການ ເນາະ ຂອບໃຈທາງເອື້ອຍສິງຫຼາຍໆເດີເນາະ ທີ່ມອບກິນທານນຳພໍ່ຂອງບ່າວຈັນໃນມື້ນີ້ເນາະ. ທາງບ່າວຈັນກໍສຸດແສນດີໃຈພີ່ນ້ອງເອີຍເນາະ ທີ່ວ່າທາງອື່ນທາງໄກເພິ່ນຫຼັ່ງໄຫຼມາກິນທານນຳພໍ່ ແຕ່ວ່າພໍ່ກະບໍ່ຮູ້ຫຍັງນີ້ແຫຼະພີ່ນ້ອງເອີຍເນາະ ກະມີແຕ່ຮ່າງໄຮ້ວິນຍານ. ພວກລູກກະ 2 ລ້ານ. ໃຫ້ຮອດໃຫ້ເຖິງເຈົ້າເດີ. ປາໂຕເນາະ ທາງນັ້ນກະກຳລັງດຸດໄຮ່ດຸດນາພີ່ນ້ອງເອີຍເນາະ ບຶນບັນບຶນບັນຢູ່. ໂອ້ຍເນາະ ແປງໄຮ່ແປງນາໄດ້ພີ່ນ້ອງເອີຍ ແປັບດຽວໄດ້ນີ້ ຈັກໜ້ອຍກະເດືອນ 4 ເດືອນ 5 ເດືອນ 6 ແລ້ວເນາະ. ອັນນີ້ກະໃກ້ຊິປີໃໝ່ແລ້ວເນາະ. ຫາໂຕ ພີ່ນ້ອງເອີຍເນາະ ເອົາ ກະພໍດີເພິ່ງອອກໄປຂ້າງນອກມາເນາະ ກະຊິໄປພຸ້ນແຫຼະ ທາງເຮືອນບ່າວຈັນເນາະ. ກ່ອນໄປກະພໍດີວ່າບ່າວບຸນມີທາງພໍ່ຮັກເນາະ ກັບແມ່ຮັກ ພໍ່ສອນກັບແມ່ພັດສະນີເນາະ ຝາກເງິນມາກິນຢູ່ກິນທານນຳບ່າວຈັນເນາະ 50 ດອນ ຫຼືວ່າ 1 ລ້ານກີບເນາະ ໄດ້ຝາກມາຮ່ວມກິນຢູ່ກິນທານ. ມື້ນີ້ກະເປັນມື້ສົ່ງສະການແລ້ວເນາະ ຈັ່ງວ່າເພິ່ນກຽມກະບວດແລ້ວຈັກເນາະ ທາງບ່າວຈັນກໍໄດ້. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນມື້ນີ້ກະຍັງຢູ່ເຮືອນເນາະ ກຳລັງຊິໄປພີ່ນ້ອງເອີຍ ແລ້ວກະຊື້ນ້ຳມາພ້ອມ ພໍໄດ້ໄປໃຫ້ແຂກຄົນເນາະ ເວລາໄປປ່າຊ້າພີ່ນ້ອງເອີຍເນາະ ໄປຮ່ວມກິນທານນຳກັນເນາະ. ເອົາ ກ່ອນອື່ນກໍຕ້ອງຂອບບຸນຂອບຄຸນທາງພໍ່ສອນກັບແມ່ພັດເດີເນາະ ໄດ້ຝາກເງິນຈຳນວນນີ້ມາກິນຢູ່ກິນທານນຳພໍ່ບ່າວຈັນເນາະ. ຈັ່ງໃດກໍຂໍໃຫ້ພໍ່ກັບແມ່ສຸຂະພາບຮ່າງກາຍແຂງແຮງເນາະ ຂໍໃຫ້ພໍ່ກັບແມ່ຢ່າເຈັບຢ່າໄຂ້ເດີເນາະ ຂໍໃຫ້ອາຍຸໝັ້ນຂວັນຍືນ ຢູ່ນຳລູກນຳຫຼານໄປນານໆເດີເນາະ ສາທຸ. ປີໃໝ່ນີ້ກໍຂໍໃຫ້ສຸຂະພາບຮ່າງກາຍຢູ່ເຢັນເປັນສຸກເນາະ ພ້ອມດ້ວຍຄອບຄົວເນາະ. ຄຣິສມາດເນາະ ວັນທີ 25 ນີ້ກໍຂໍໃຫ້ຢູ່ດີມີແຮງເນາະ ສາທຸ. ໄປ ຈັ່ງໃດກະໄປແລ້ວບາດນີ້ເນາະ ໄປເບິ່ງພຸ້ນແຫຼະພີ່ນ້ອງເອີຍ ບັນຍາກາດພາຍໃນງານ ແລ້ວກະຊິມອບເງິນກິນຢູ່ກິນທານໃຫ້ທາງບ່າວຈັນ ຫຼືວ່າບ່າວບຸນສາລະວັນແຫຼະພີ່ນ້ອງເນາະ. ຖ້າຜູ້ໃດຜູ້ໜຶ່ງບວດແລ້ວກະ ແຕ່ວ່າບ່າວຈັນບວດແນ່ໆ ແຕ່ບ່າວບຸນສາລະວັນນີ້ຕ້ອງຮັບແຂກຮັບຄົນຢູ່ແລ້ວພີ່ນ້ອງເນາະ ເປັນເຂີຍ. ໄປເນາະ ໄປແລ້ວບາດນີ້. ເອົາເນາະພີ່ນ້ອງເອີຍເນາະ ພໍດີຈອດເບິ່ງຮ້ານຄ້າທາງບ່າວຊຽງກ່ອນພີ່ນ້ອງເອີຍເນາະ ກຳລັງອັນນີ້ພີ່ນ້ອງເອີຍເນາະ. ໂອ້ຍ ໂດ ເປັນຈັ່ງໃດເນາະ? ບໍ່ແລ້ວ ຍັງບໍ່ແລ້ວ ຊ່າງກຳລັງທຸບມຸມຢູ່ນະ. ໂດຍ ໂຕ ຂົນແລ້ວມື້ນີ້ບໍ່? ວ່າອາດຈະສຳເລັດຢູ່ດອກມື້ນີ້. ຊ່ວງບ່າຍພຸ້ນແຫຼະເນາະ. ໂດຍ ໂດຍ ໂດຍ. ສະບາຍດີເດີພີ່ນ້ອງເດີ. ເອົາ ສະບາຍດີ ສະບາຍດີເນາະ. ເຈົ້າໄປມາແລ້ວບໍ່? ໄປມາແລ້ວ ບ່າວບຸນເດ້ ໄປຮ່ວມກິນທານນຳ ແລ້ວກະມີທາງເອື້ອຍໃຈດີເພິ່ນຝາກຮ່ວມກິນທານນຳ. ໄປຮ່ວມກິນທານພ້ອມກັນເດ້. ໂດຍ ໂດຍ ນີ້ແຫຼະ ຂ້ອຍກະຊິໄປນີ້ແຫຼະ ເປັນສະພານບຸນໃຫ້ທັງແມ່ກັບພໍ່ລາວ ແລ້ວກະມີກີ້ນີ້ໂທມາເມື່ອກີ້ນີ້ພີ່ນ້ອງເອີຍເນາະ ກະເປັນທັງເອື້ອຍທີ່ເຄີຍຊົດຊ່ອຍເນາະ ທັງເອື້ອຍສິງ ປະຖຳມະວົງເນາະ ຝາກມາອີກ 100 ເນາະ ກະເປັນຈຳນວນເງິນກະ 2 ລ້ານກີບເນາະ ຝາກມາກິນທານນຳພໍ່ບ່າວຈັນເນາະ ໂທມາເມື່ອກີ້ນີ້ເລີຍເນາະ. ຈັ່ງໃດກະ ເອົາແຫຼະເນາະ ຂອບຄຸນຂອບຄຸນທັງເອື້ອຍຫຼາຍໆເນາະ ຮ່ວມກິນຢູ່ກິນທານ. ຈັ່ງໃດກໍຂໍໃຫ້ເອື້ອຍຢູ່ດີມີແຮງເດີ ປີໃໝ່ນີ້ກະເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ. ເອົາ ດຽວຈັ່ງໃດຈັ່ງໄປພຸ້ນແຫຼະພີ່ນ້ອງເອີຍ. ໄປຫາທາງບ່າວຈັນເນາະ ເພິ່ນກະກຽມບວດແລ້ວຈັກບໍ່? ບໍ່ທັນເດ້ ຈັກໜ້ອຍຫົວເລີ່ມມາບໆເດ້. ເອົາເນາະ 11 ໂມງເດ້. ໂດຍ ໃກ້ແລ້ວເນາະ. ໃກ້ແລ້ວເດ້. ໂອ້ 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 ເດີນໄຟນີ້ເນາະ ທາງນີ້ ເດີນໄຟ. ໂດຍ ໂດຍ. ເປີດມື້ແລກ. ມື້ແລກເລີຍ. ມື້ແລກເລີຍ. ບໍ່ມີຫຍັງລ້ຽງແດ່ບໍ່ ມື້ແລກກໍໄດ້ ໃຫ້ມັນເຮັງໆແດ່. ບໍ່ໄດ້ ລ້ຽງຫຍັງ ເປີດຕ້ອງມີຄົນຊື້ໄດ໋. ເອົ້າ ມັນຕ້ອງເຈີມແບບວ່າຂອງແຈກຂອງແຖມກ່ອນໄດ໋ເນາະ. ມີແຈກ ມີແຖມ ມີແຕ່ເປີດກໍຄືໃຫ້ຄົນຊື້ໄດ໋ນີ້. ແມ່ນບໍ່? ຮ້ານຂາຍ ບໍ່ແມ່ນວ່າຮ້ານຊື້ໄດ໋ ຮ້ານຂາຍ. ເອົາໆ ຊັ້ນເນາະ ດຽວຂ້ອຍໄປກ່ອນເດີຊັ້ນເດີ. ໂດຍໆ ຢ້ານວ່າເພິ່ນອັນນ່າຍາກ ພີ່ນ້ອງເອີຍເນາະ. ດຽວຊິຕາມໄປນຳຫຼັງ ທາງ ໂດຍ ແມ່ນ້ອງເປວເພິ່ນໄປຊ່ອຍນັ້ນແຫຼະ ສະຫຼັບກັນນະ ຊ່ອຍທາງຄົວນຳ. ອັນນີ້ຂ້ອຍກໍຊິໄປທາງນີ້ຍຳ ເຂົ້າຍາວ ທາງເມຍຂ້ອຍມາບໍ່ໄດ້ ກ່ຽວກັບອັນນີ້ນີ້ບໍ່ໄດ້ ໄປຕອນນັ້ນເກືອບເອົາຊີວິດມາບໍ່ລອດ ແບບວ່າມັນ ແມ່ນ ແມ່ນ ມັນຄົນບໍ່ຖືກກັນນະ ແມ່ນບໍ່ໄດ້ເດ້ພີ່ນ້ອງເອີຍເນາະ. ໄປຊະ ຂ້ອຍໄປເດີ. ໂດຍ ຍັງ ໂດຍ ລົດໄປຖືກຫຍັງນະ? ຮະ? ໄປຫາຫຍັງມາອີກ? ຂູດຈືດບໍ່ນະ? ເອີ ໜ້າມັນນະຄືມີບາດແຜ. ໂອ້ ບາດແຜຫຼາຍເລີຍ ເປັນສິວເປັນສ້ຽນ. ໂອ້ຍ ເອີ ຂູດຈືດຢ່າງດຽວເນາະ. ລຸກແດ່ນີ້ແຫຼະ. ເອີ ຕາມຫາ ຕາມຫ້າມນະ ລົດຂ້ອຍບໍ່ໄດ້ຄືລົດເຈົ້າເດ້. ເອີ ໂອ້ ຕາມຫຼຸດພຸ້ນແຫຼະ. ມີເງິນນີ້ວ່າຊິປ່ຽນເບິດຊຸດກະຈັງມັນນີ້. ຍົກຊຸດເລີຍນະ. ໄປເກັບຕົກກໍໄດ້ຢູ່. ບໍ່ ຍັງແໜ້ນຢູ່. ປ່ຽນໜ້າໃໝ່ເລີຍ. 2026 ໂລດ 26 ບໍ່? ເອີ ທັນໄດ້ອອກໃໝ່ຢູ່. ເວົ້າຊື່ດອກ ຂ້ອຍກໍໄດ້ເນາະ. ໄປກ່ອນເດີຊັ້ນເດີ. ດຽວໄປນຳຫຼັງ. ໂດຍ ໄປໄວເດ້ເນາະ. ໄປ ສະບາຍດີ ສະບາຍດີເນາະ. ເອົາເນາະ ກະມາຮອດມາເຖິງເປັນທີ່ຮຽບຮ້ອຍພີ່ນ້ອງເອີຍ. ເອົາ ສະບາຍດີເດີພີ່ນ້ອງເອີຍເນາະ. ໂດຍ ສະບາຍດີທາງນັ້ນເນາະ. ຍັງໆ ບ່າຍ 3 ບວດບ່າຍ 3 ພຸ້ນ. ບໍ່ ອັນວ່າອອກ ອັນເຄື່ອນອອກຫັ້ນນະ. ເກຍບວດບ່າຍ 3 ນະ. ບວດບ່າຍ 3 ທັນບໍ່ຕິ? ບວດປະມານທ່ຽງ ທັນ ຍໍເຂົ້າຍໍນ້ຳແຂກຄົນເພິ່ນແລ້ວ ກໍແມ່ນພາລູກໆ ກໍພາໄປໂກນຫົວ. ອໍ ຊິມີຈັກຄົນຈັກຄົນກໍຕາມນັ້ນແຫຼະ. ໂດຍ ໂດຍ ແລ້ວເປັນຈັ່ງໃດ ນ້ອງນຸ່ງມາຮອດແລ້ວບໍ່? ຮອດແລ້ວ ຈັກຜູ້ເພິ່ນຢູ່ຂ້າງຫຼັງພຸ້ນ. ອໍ ຮອດຈັກໂມງ? ກໍໄປຮັບເອົາປະມານ 8 9 ໂມງເຊົ້ານີ້ແຫຼະ. ຮັບເອົາຢູ່ດ່ານຝັ່ງເຮົາທີ່ລະວະ? ແມ່ນ. ຂ້າມມາພໍດີເດ້. ເນາະ ສະຫວັນນະເຂດແຫຼະ. ວ່າຊິຂ້າມໄປພຸ້ນເລີຍກໍບໍ່ໄດ້ເນາະ ລົດຈັກບໍ່ໄດ້ໃສ່ປ້າຍເນາະ. ແມ່ນ ປ້າຍຫຼຸດ. ປ້າຍຫຼຸດອີກແຫຼະພີ່ນ້ອງເອີຍເນາະ. ນີ້ແຫຼະເປັນໄປກ່ອນ ເກືອບຊ່ວຍໄປອີກແຫຼະ. ໂດຍ ໂດຍ. ຄົນກໍ ປ້າ ຫຼາຍອີ່ຫຼີພີ່ນ້ອງມື້ນີ້ເນາະ ເກືອບເບິດບ້ານເນາະ. ແຕ່ ຊົນຢູ່ຮົ່ມໄມ້ຮົ່ມຕອກໄປ ຮົ່ມຕອກເອົາພີ່ນ້ອງເອີຍ. ເຕັ້ນເອົາມາສອງອັນ. ປູສາດປູເສື່ອເອົາເນາະ. ເອີ ມັນບໍ່ພຽງບໍ່ພໍເລີຍ ດີເທົ່າວ່າຢູ່ຮົ່ມໄມ້ເອົາ. ແຕ່ວ່າສ່ວນຫຼາຍຢູ່ໃນຮົ່ມກໍມີແຕ່ໝາກກຸ້ງໄກ່ເນາະ. ເປັນຫຍັງດອກນະ ເພິ່ນທົນແດດທົນຝົນດອກນັ້ນນະ. ເພິ່ນເລີ່ມຍໍແລ້ວບໍ່? ໃຫ້ເພິ່ນຍໍແລ້ວເຂົ້າແລ້ວບໍ່? ເລີ່ມແລ້ວ ເລີ່ມແລ້ວເດ້. ເອົ້າ 11 ໂມງເນາະ. ແມ່ນ. ອໍ ຍໍເຂົ້າກ່ອນບໍ່ຊັ້ນ? ເອົາ ເອົາ ກິນເຂົ້າກິນນ້ຳກ່ອນ. ຍັງ ຍໍເຂົ້າກ່ອນບໍ່ຊັ້ນ? ເອີ ອັນນີ້ໄວ້ກ່ອນບໍ່? ເອົາໄວ້ກ່ອນ ເອົາໄວ້ກ່ອນກໍໄດ້. ຮະ? ຍໍເຂົ້າ ເຂົ້າຊອຍເຂົາກ່ອນ. ເອີ ໄປ ມ້ວນເຂົ້າກ່ອນ ໄປ ຂ້ອຍກໍຊິໄປຍໍເຂົ້າຊອຍເພິ່ນກ່ອນ. ເອົາບຸນ ເອົາໄວ້ກ່ອນ ເອົາໄວ້ ເອົາໄວ້ກ່ອນໄປ. ໂອ້ຍ ເນາະ ວ່າຊິມອບເງິນກິນຢູ່ກິນທານ ບັດມີແຕ່ຊິຍໍເຂົ້າກ່ອນໄດ໋ຊັ້ນເນາະ. ເວລາຍໍເຂົ້າຍໍນ້ຳ ບັດນີ້ພີ່ນ້ອງເນາະ. ເອົາລາບມາກ້ອຍບໍ່? ຢາຍ ເພິ່ນວາງໄປ ໃຊ່ ເທົ່າວ່າມີໝາກກຸ້ງໄກ່ເນາະ. ຄັນວ່າບໍ່ມີໝາກກຸ້ງໄກ່ແມ່ນບໍ່ພໍ. ຂ້ອຍຊິໄດ້ຍໍບໍ່ເນາະ? ເຕັນເຮົາເອົາມາສອງອັນໜຶ່ງພີ່ນ້ອງເອີຍ. ໂອເຄ ຄົນຊິບໍ່ຫຼົງບໍ່ຫຼາຍຂະໜາດນີ້. ຂ້ອຍຍໍບໍ່ໄດ້ ຕຳບັກຫຸ່ງນະ. ເປັນບຸນຂອງຕູ້ພໍ່ອີ່ຫຼີ ເພິ່ນກະມາເຕົ້າມາໂຮມ. ຕຳບັກຫຸ່ງນີ້ ທຸກຄົນເລີຍພີ່ນ້ອງ ນ້ຳລາຍໄຫຼເລີຍເນາະ. ໃຊ່ເຮີ້ຍ ໂຕນີ້ບໍ່? ລາບເນາະ ຂອງກິນລາບພີ່ນະເຮົາ. ປາໂຕ ເຮີ້ຍ ໂອ້ຍ ຍໍຊ່ອຍເພິ່ນກັນ ເຕັມກະໂຕກນີ້ພໍດີໜຶ່ງຊາມຈ້າ. ໃສເຮີ້ຍ ນີ້ບໍ່ ນີ້ບໍ່ ມາ ເອົາລາບໄປກ່ອນເນາະ. ເອົາອັນແບ່ງໄວ້ໃຫ້ເຂົາບ່າວຕຽງນີ້ເດີ ຈັກລາບ ພວກລາບພວກອັນນີ້ນະ. ພໍບໍ່? ເພາະວ່າເຂົາບ່າວຕຽງເພິ່ນຍັງເດີນທາງ ໄດ້ເນາະ ໄດ້ແລ້ວ ໄດ້ແລ້ວ ມາ ນ້ອງເອີຍ ດຽວເຮົາຍໍພາເຂົ້າພານ້ຳກ່ອນ ດຽວຈັ່ງໄປມອບເງິນກິນຢູ່ກິນທານເນາະ. ກໍຖືວ່າມາທາງເວລາພໍດີພີ່ນ້ອງເອີຍເນາະ. ໂດຍ ສະບາຍດີເດີບ່າວບຸນເດີ. ໂດຍ ສະບາຍດີ ສະບາຍດີເນາະ. ມາທັນພາເຂົ້າພໍດີ. ດີຕູ້ນ້ອງ ຜູ້ທ້ວງກັນເນາະ. ໂຕແຍງຊ້ຳເນາະ. ຂ້ອຍຍັງລະວັງຢູ່ ເຈົ້າຍັງທ້ວງຂ້ອຍ. ເອີຍ ຫ້ອງໃດ ຫ້ອງໃດ ທາງໃດຍັງ ທາງໃດ ທາງໃດຍັງບໍ່ໄດ້ນັ້ນ. ພີ້ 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 ທາງນີ້ບໍ່? ພີ້ ພີ້ ຍັງບໍ່ແມ່ນແກງ ລາບເດີ ລາບ ໃຫ້ລາບນີ້ນະ. ຢາກໄດ້ຫຼາຍ ເອົາຫຼາຍໆ ຫຼາຍໆ ເອົາຫຼາຍໆ. ແມ່ນຄວາມລາວ ເນາະ. ທາງນີ້ເດ້ເຮີ້ຍ ໄປເສີບແບບນີ້ເບິດຂ້ອຍ. ຮະ? ໄປເສີບແບບນີ້ເບິດຫວາ. ມັນຢືນບໍ່ໄດ້ແລ້ວ. ດຽວຂ້ອຍຍື່ນໃຫ້. ໄປທາງພີ້ເຮົາບັດນີ້. ໂອເຄ ຮະ. ອັນຮັບຕໍ່ນີ້ເດີ ຂໍໂທດເດີ. ສີ່ກໍໄດ້ຢູ່ເນາະ ໄດ້ເນາະ. ອີກບໍ່? ອີກ ເອົາ ເອົາ ຍັງອີກ ຍັງອີກອັນໜຶ່ງ ເອົາ ໂອເຄ ໄປເນາະ. ທາງອາຈານລາວມາ ຜູ້ໃດ ອັນ ຍິງມາຈາກເຊໂປນເດີ. ເອົາ ຜູ້ ສຸດ ສຸດ ຜູ້ ສຸດພຸ້ນອີກກໍໄດ້ ສຸດອີກກໍໄດ້ ອີກອັນໜຶ່ງ. ພໍແລ້ວ ໄປພຸ້ນບາດນີ້ ພໍແລ້ວ. ເປັນລາບ ເປັນແກງເນາະ. ຫຼັງບ້ານພຸ້ນເດີ ຫຼັງບ້ານ. ນີ້ຕຳບັກຫຸ່ງ ຂ້າງບ້ານ ຂ້າງບ້ານ ເຮືອນລົດ ເຮືອນລົດ. ໂອ້ ໂອ້ ໂອ້. ພຸ້ນທາງນັ້ນ. ເອົາຫຍັງເຮີ້ຍບາດນີ້ ລາບ ລາບຄືເກົ່າ ລາບຄືເກົ່າເນາະ. ເອົາລາບໄປກ່ອນ. ອັນຊັກແກງພ້ອມເລີຍ. ເຈົ້າ ເຈົ້າ ແກງຢູ່ທາງນັ້ນເດີ. ຢາຍລາບກ່ອນ ຢາຍ. ແລ້ວເອົາໄປໃຊ້ແກງ. ກິນລາບກ່ອນ ຈັ່ງກິນແກງ. ລາບໃຫ້ຄົບກ່ອນ. ໂອ້ຍ. ຢ້ານມັນຄາຄໍແຄບໍ່ໄດ້ຊົດນ້ຳ. ເອົາໃຫ້ເພິ່ນແຄ້ນກ່ອນຈັກເລັກຈັກໜ້ອຍ. ບໍ່ໄດ້ຊົດນ້ຳຕິເຮີ້ຍ. ຊົດນ້ຳມັນເສືອກໄຂ່ເກີບ. ໄປ ໄປເນາະ ໄປທາງໃດເຮີ້ຍ? ພີ້ບໍ່ ມາພີ້ກ່ອນ. ແມ່ນ ລາບໄດ້ແລ້ວ ກະແຈກກະຈາຍເນາະ. ແມ່ນ ເພາະວ່າຢູ່ຕາມງາມ ງາມໄມ້ງາມຫຍັງ ຜູ້ນັ່ງໄປຜູ້. ໂອ້ຍ ຜູ້ ພີ້ບໍ່ ພີ້ບໍ່? ພີ້ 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 ພີ້. ເອົາ ພີ້ ພີ້. ໂອ້ຍເນາະ ບໍ່ມີອັນນັ້ນ ໄປນັ່ງໄປຕາມຮົ່ມໄມ້ມັນເຢັນເນາະ. ໂອ້ຍ ຂໍໂທດຂໍອະໄພເດີ. ເອົາ ເອົາ ມາ. ໂອ້. ເພິ່ນນັ່ງຢູ່ ມັນຮົ່ມມັນເຢັນ ເພິ່ນມາປູຢູ່ພີ້ ພີ່ນ້ອງເອີຍ. ຢູ່ນີ້ເຢັນດີເນາະ. ພຸ້ນນະບໍ່ນີ້ ພຸ້ນບໍ່ ພຸ້ນເນາະ. ເຂົ້າມາ ເຂົ້າມາ ເຂົ້າມາ. ພໍບໍ່ຢູ່ນີ້? ມາດູ. ເພິ່ນມາ ພາກັນມານັ່ງຢູ່ພີ້ ພີ່ນ້ອງ. ເອົາ ເອົາ ອອກມາລັກເບິ່ງລາຍມືຢູ່ພີ້. ໂອ້ ຢູ່ໝ່ອງນີ້ ໝ່ອງລາຍມືບໍ່ນີ້ນະ? ລາຍມື. ເອົາ. ຂໍໂທດເດີ ເຂົ້າກ່ອນ. ກິນລາບ ກິນລາບ ລາບກັນ ລາບກ່ອນ. ຂັດຈັງຫວະເພິ່ນແຫຼະ ພີ່ນ້ອງເອີຍເນາະ ຈັງຫວະເພິ່ນແລ້ວ. ເດີ ຢູ່ນີ້ເຢັນຄັກເນາະ. ເອີຍ ເອົາ ເອົາ ໃຫ້ນີ້ລົດພໍເຈົ້າບໍ່? ພໍດີເລີຍນີ້ ລາບຄົບຢູ່ນີ້ເນາະ. ໄດ້ ທຳນີ້ກ່ອນ. ໂອເຄ. ໂອ້ ລາວມາກັບໃຜ? ເບິ່ງພໍ່ໃຫ້ພໍ່ກິນເຂົ້າແລ້ວບໍ່? ເບິ່ງພໍ່ ອັນລາບຄົບແລ້ວ ມີແຕ່ແກງ. ພໍ່ເຂົາຢູ່ໄກຕິ. ຄົບແລ້ວບໍ່? ແກງບໍ່? ເອົາລາບພໍແລ້ວ. ໄປເບິ່ງພໍ່ບ່າວບຸນເພິ່ນວ່າເພິ່ນ ໃຊ້ພໍແລ້ວນະ. ໂອ້ ໂອ້ ລາວຈົນອີ່ມ. ແມ່ນບໍ່? ລາວມາກັບໃຜ? ເອົາລາບລົງອີກກໍໄດ້. ໂດຍ ໂດຍ. ສະບາຍດີ ພໍ່ ສະບາຍດີ ພໍ່ເດີ. ເອົາ ດຽວເພິ່ນເສີບຕຳບັກຫຸ່ງມານຳຫຼັງ. ເອົາ ຄົບແລ້ວເນາະ ຄົບແລ້ວຕຳບັກຫຸ່ງບາດນີ້. ຕຳບັກຫຸ່ງບໍ່? ໄປ ໄປຊັ້ນ. ເພາະວ່າຕຽງເພິ່ນຍັງມາບໍ່ຮອດເນາະ. ໂອ້ຍ ໄກເດ້ພີ່ນ້ອງ. ເພື່ອຍິງມາ. ແລະ ໃສ່ຄຳນັ້ນກະ ແລະ ນຳຫຼັງ. ນີ້ບໍ່ ອັນ ແມ່ນ ຊິເອົາໄປໃຫ້ລາວນະ ຂອງເອົາໃຫ້ອັນພໍ່ ແມ່ເພິ່ນວ່າໃຫ້ພໍ່ ພີ່ນ້ອງ. ຂ້ອຍເກີດມາຂ້ອຍເຫັນຢູ່ໃນຄັນນີ້ນະ. ແມ່ນ. ສະໄໝສຸຂ້ອຍຂີ່ໄປໂຮງຮຽນ ມ.ປາຍ. ຮອດແລ້ວ 20 ປາຍປີເນາະ. 10 ປາຍ 10 ກວ່າປີ. ອັນນີ້ ຂີ່ໄດ້ຢູ່ ແຕ່ວ່າຕ້ອງສ້ອມເອົາຫັ້ນແຫຼະ. ແຕ່ວ່າພໍ່ເພິ່ນແບບມັນຄູ່ມືເພິ່ນນະນະ. ແຕ່ອີກຢ່າງມັນກໍເປັນໂຕເກົ່າໆເນາະ. ແມ່ນ ມັນກໍເອົາໄວ້ເຮົາກໍບໍ່ໄດ້ໃຊ້. ແມ່ເພິ່ນກໍເລີຍເອົາໃຫ້ພໍ່. ໂດຍ ໂດຍ. ເອົາດິນເອົາດອນມີຫຍັງໃຫ້ຄົບເບິດ ດິນໄຮ່ດິນນາ ປັນກັນແລ້ວ ໃຫ້ຄືນພໍ່ນະ ພໍ່ເພິ່ນໄດ້ໄປເຮັດດິນເຮັດໄຮ່ເຮັດນາຢູ່ພຸ້ນ. ເຂົ້າເນາະ. ເອົາ ເອົາ ຕຳບັກຫຸ່ງ ທົ່ວຢູ່ເນາະ. ເຮົາເບິ່ງຄືຄົນຫຼາຍ ແຕ່ວ່າທົ່ວຢູ່. ໄປ ທົ່ວເຖິງຢູ່ເດີ. ທົ່ວແລ້ວບໍ່? ໄດ້ແລ້ວເນາະ ມີແຕ່ວ່າໃຫ້ເພິ່ນແຊມເອົານຳຫຼັງ. ຢາກຢູ່ເດີເນາະ ລາບຢາກຢູ່ແລ້ວ ລາບຢູ່ແລ້ວ ລາບ ລາບ ຕຳບັກຫຸ່ງບາດນີ້. ຕຳບັກຫຸ່ງໂຊນນັ້ນ ຕຳບັກຫຸ່ງໂຊນນັ້ນ. ນີ້ຕຳບັກຫຸ່ງເດີ. ຕຳບັກຫຸ່ງ ຕຳໄປຕຳມາ ມັນຈືດເຂົ້າ ຈືດເຂົ້າເນາະ. ໂອ້ຍ ມັນ ຄັນຄົບສຸດທ້າຍບໍ່ແຊບ ເພາະວ່າເຄື່ອງມັນເບິດ. ພໍແລ້ວ ພໍແລ້ວ. ບັດຄົນກິນນຳຫຼັງວ່າຄືບໍ່ແຊບແທ້ວ່າ. ຕຳບັກຫຸ່ງແຖວນະ ແມ່ນໆ ທັງຜູ້ທັງເພິ່ນນັ່ງລາບແລ້ວ ຄົບເບິດແລ້ວ. ຫັ້ນ ທາງໃດບາດນີ້? ເອົາ ອໍ ທາງພີ້ ທາງພີ້ ເອົາໄວ້ກ່ອນເຮົາເນາະ. ໄດ້ແລ້ວ ມີແຕ່ແຊມເລັກນ້ອຍ. ພໍຜູ້ພໍຄົນຈັກເທື່ອ ພີ່ນ້ອງເອີຍ. ບໍ່ຕີເລີຍ. ມາຊັ້ນເນາະ ຄຳວ່າ ຮະ ໄປພຸ້ນບໍ່? ໂດຍ ໂດຍ. ພຽງພໍຢູ່ບໍ່ທາງນີ້ເນາະ? ຍັງຢູ່ເນາະ. ໂອ້ ໂດຍ ນີ້ທາງວົງໝາກກັນປົກລຸກເພິ່ນ ພໍຢູ່ບໍ່ ພໍ່ ພໍຢູ່ບໍ່ທາງນີ້? ກຸ້ງໄກ່ເນາະ ຖ້າບໍ່ມີງານນີ້ນະບໍ່ແຈ້ງເດ້. ຂອບໃຈຫຼາຍໆ. ບໍ່ມີງານນີ້ບໍ່ແຈ້ງພີ່ນ້ອງເນາະ. ອາຈານ ອາຈານ ຄືວ່າຢູ່ເຊໂປນມາຮອດໄວແທ້. ໂທ້ ເພິ່ນມາ ລາວບິດ 380 ພຸ້ນລາວບິດມານະ. ມາເບິ່ງໂຕນີ້ເນາະ. ໂອ້ ເພິ່ນໂຈະກ່ອນບໍ່ແມ່ ທາງນີ້ໂຈະອັນໝາກປົກລຸກກ່ອນບໍ່? ກິນເຂົ້າກ່ອນເນາະ. ປ້ອນລູກປ້ອນຫຼານກ່ອນນີ້. ດຽວອັນບໍ່ພວງບໍ່ພໍບອກເດີ. ພໍຢູ່ເນາະ. ໂອ້ ພໍເນາະ. ຊິແມ່ນຄຽດໝາກປຸກລຸກບໍ່ໄດ້ ແຕ່ເບິ່ງກິນເຂົ້າບໍ່ຫຼາຍ ພີ່ນ້ອງເອີຍ. ໜ້າເລ່ເຂົ້າເລ່ເຂົ້າເລີຍເນາະ. ໄປເບິ່ງທາງອື່ນຕໍ່. ລໍເບິ່ງກ່ອນ. ໄດ້ພໍບໍ່ທາງນີ້? ເອົາອີກບໍ່? ໄດ້ແລ້ວເພິ່ນ. ໂອ້ ນີ້ເດ້ນ້ອງຊາຍເນາະ. ນ້ອງຊາຍເພິ່ນ. ນ້ອງຊາຍ. ອັນຫາແຊມມັນກໍໄດ້ເນາະ ຫາເບິ່ງ ຫາເບິ່ງໝ່ອງໃດມັນບາງມັນຫຍັງກໍແຊມໄປໂລດເດີ. ທາງນີ້ບໍ່ໄດ້ຖອຍ ທາງນີ້ພີ່ນ້ອງເອີຍ. ທັງກິນທັງດຶງບໍ່ນະ? ທັງກິນທັງດຶງ. ໂອ້ ລູກຄ້າວ່າບໍ່ຢາກ ແມ່ກໍບໍ່ຢາກຄືກັນ. ຈັ່ງພໍຈັ່ງວ່າ ສູ້ກັນເລີຍ ເນາະ. ມັນກໍກິນທັງ ທັງກິນທັງອີ່ມທັງດຶງນະນີ້. ບໍ່ໃຫ້ມັນຂາດຊ່ວງເລີຍ ບໍ່? ຂອບໃຈຫຼາຍໆ. ອັນນີ້ເປັນການສ່ຽງໂຊກເນາະ ບ້ານເຮົາມີກັນທຸກບ້ານເດ້ພີ່ນ້ອງເດີ ແຕ່ບໍ່ຮູ້ຝັ່ງໄທຊິມີຫຼືບໍ່ເນາະ ການອັນວ່າສ່ຽງໂຊກສ່ຽງຊະຕາແບບນີ້. ງານນີ້ນະ ເປັນອັນວ່າແບບວ່າໃຫ້ມີນີ້ຄືແບບວ່າ ໃຫ້ຄົບໃຫ້ງັນ ໃຫ້ຄົບໃຫ້ງັນ ແບບວ່າຢູ່ແຈ້ງຫູແຈ້ງຕາເນາະ. ລຳບາກອັນນີ້ແຫຼະ. ແມ່ນ ເພາະວ່າມັນແຕກຕ່າງກັບຝັ່ງໄທ ຝັ່ງໄທນີ້ເພິ່ນເອົາໄປໄວ້ສາລານະ ແມ່ນຈົບເດ້. ຈົບ ບໍ່ມີຫຍັງເລີຍ. ບໍ່ມີຫຍັງເລີຍ ຂອງຢູ່ຂອງກິນກໍມີແຕ່ເຂົ້າຕົ້ມ ແມ່ນຈົບ. ດິນມ່ວນພີ່ນ້ອງ ບໍ່ພໍຊິມີຜູ້ໃດໄດ້ດອກເນາະ. ແມ່ນ. ດິນພໍດີ ພໍມ່ວນ ພໍອັນນັ້ນ ພໍຄິດຮອດກັນ. ໂດຍ ໂດຍ. ເອົາ ໄປໃສສະຫາ ຈັ່ງໃດ ອັນນີ້ບໍ່? ວ່າງແລ້ວ ໄປ ບໍ່? ຊັ້ນດຽວທາງຂ້ອຍອັນໂຈະໄວ້ກ່ອນ ໃຫ້ທາງບ່າວບຸນເພິ່ນ ໂດຍ ເພິ່ນອັນມີອີ່ຫຍັງມາກິນທານນຳບໍ່? ອໍ ໂດຍ. ເຈົ້າພາບແມ່ ພາເຂົາເຈົ້າອອກໄປບ່ອນນັ້ນວ່ານັ້ນດູ ເຂົາເຈົ້າເອົາເຄື່ອງມາ. ໂອ້ ໂດຍ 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 ເພິ່ນກິນເຂົ້າແປັບໜຶ່ງ. ສຽງເອົາ ໂດຍ ໂດຍ. ສຽງໄຂ່ສຽງຫຍັງ. ໄດ້ ໄດ້ ໄດ້. ອໍ ໝ່ອງກອງພອນບໍ່? ແມ່ນໆໆ ເພິ່ນສຽງໄຂ່ສຽງຫຍັງແລ້ວ? ສຽງແລ້ວ ແລ້ວ ແລ້ວ. ມີແຕ່ເຈົ້າໄປກອງໄວ້ແລ້ວ ມີແຕ່ເຈົ້າເອົາໄວ້ເຮັດນັ້ນນະ. ໂດຍ ໂດຍ ສະບາຍດີທາງອາຈານເນາະ. ແຕ່ເປັນທາງນຳລາວແຫຼະ. ອັນບ່າວ ບ່າວ ອັນ ກິນເຂົ້າກ່ອນຈັກໜ້ອຍໜຶ່ງ. ເພິ່ນຍໍເຂົ້າຢູ່ຈັກໜ້ອຍໜຶ່ງ ເພາະວ່າ 3 ໂມງພຸ້ນອອກໄປ. ຜູ້ດຽວໄປກໍໄດ້. ໂດຍ ໂດຍ. ເພາະວ່າຊ່ວງຊິໄປເຕະ ແມ່ນເພິ່ນ ເພາະວ່າມັນຊ້າເວລານະ. ເອົາ ພວກເພິ່ນກຳລັງກິນເຂົ້າຢູ່ ດຽວແປັບໜຶ່ງເດີ ຫາຄົນກ່ອນ. 3 ໂມງ 3 ໂມງ. 3 ໂມງ 3 ໂມງ ຢ້ານບໍ່ທັນກັນນະ ມາແຕ່ງກັນຢູ່ພາສາ ແຕ່ງບໍ່ທັນ. ໂດຍ ໂດຍ ໂດຍ. 11 ໂມງ ເພາະວ່າເພິ່ນຍໍເຂົ້າໄປ 11 ໂມງເນາະ. ສອງຄົນແລ້ວເນາະ ລູກຊາຍກັບລູກຫຼານ ແຕ່ວ່າມັນຕ້ອງມີລູກຫຼານຢູ່ແລ້ວ ເພາະວ່າ ກຳລັງກິນເຂົ້າ ບວດ ເອົາ ເອົາ ແຊບ ແຊບ ແຊບ. ຄູ່ບໍ່ໄດ້ເນາະ ຕ້ອງບວດກີກເນາະ. ໜັກໄດ້ທາງນີ້ເນາະ. ຕ້ອງບວດກີກຢູ່ແລ້ວ. ທາງລຸ່ມຕາລາງເຕັນຂຶ້ນມາທາງນີ້ພີ່ນ້ອງເນາະ ທາງພະແນກເພິ່ນ ໂດຍ ໂດຍ ໂດຍ. ໄປບຸກປ່າກ່ອນ ອັນ ໂອ້ ເນາະ ເພິ່ນ ມູນນິທິເພິ່ນມາແລ້ວເນາະ. ມາຊັ້ນເນາະ ດຽວເອົານ້ຳລົງກ່ອນເນາະ ອາຈານເນາະ. ສາລະມົນແດ່ໜ້ອຍໜຶ່ງ. ສະບາຍເດີອາຈານເດີ ສະບາຍດີ. ໂອ້ຍ ອາຈານກໍເດີນທາງມາຕັ້ງໄກເລີຍເນາະ. ເອົາສາວດຽວເດີພີ່ນ້ອງເອີຍ. ຂອບໃຈອາຈານຫຼາຍໆເດີ. ຢ່າມັນຫຍຸ້ງຍາກ. ໄປ. ແມ່ນ. ກໍແບບເລັ່ງລີບແດ່ພີ່ນ້ອງເອີຍ ເພາະວ່າ ນ້ຳຂາດພໍດີບໍ່ບຸນເອີຍ. ເວລາ ໂດຍ. ນ້ຳເບິດພໍດີ. ມື້ນີ້ເປັນມື້ສຸດທ້າຍເນາະ. ນ້ຳ ແຕ່ຄົນມັນມາຫຼາຍ. ເອົາເນາະ. ເອົາຂຶ້ນເທິງກ່ອນເນາະ. ເທິງນີ້ບໍ່? ມາຂົນນ້ຳຊ່ວຍເພິ່ນຫຳ. ເອົາໄວ້ມຸມນີ້ກ່ອນກໍໄດ້. ແສບຕາອາຈານເລີຍເນາະ ບໍ່ໄດ້ນະ. ໂອ້ ຮ້ອນ ແປັບໆ. ຊັ້ນ. ໄປໃສ ໃນພຸ້ນບໍ່? ນີ້ແຫຼະ ທາງຕູ້ແມ່ເພິ່ນຮັບຢູ່. ແມ່ປິ່ນໜ້າມາພີ້ແມ່ ບາດນີ້. ປຶບ ປຶບ ປຶບ. ຈໍ້ເນາະ. ປະຕູຈໍ້. ເອົາ ຄົນກໍຫຼາຍພີ່ນ້ອງເອີຍ. ມັນແຄບແດ່ພີ່ນ້ອງເອີຍ ດຽວເດີ ຊຸນລະມຸນຢູ່ເນາະ. ເອົາຂອງມາບຸນກ່ອນກໍໄດ້ເນາະ. ໂດຍ ເອົາແມ່ ສະບາຍດີ ສະບາຍດີທາງປ້າລຸງແດ່. ສະບາຍດີເດີ ສະບາຍດີ. ໂດຍ ນີ້ ເອົາ ອັນນີ້ຂອງມາບຸນເດີ ກິນທານນຳ ເອົາ ປ້າບຸນ ປ້າບຸນປ້າຈ່ອຍ. ໂດຍ. ເອົາອອກກັນ ລາວກໍນັບເງິນບໍ່ຢາກເປັນປານໃດພີ່ນ້ອງ. ໃສ່ເບິ່ງລູກຊິນັບມາ ໜຶ່ງ ສອງ ສາມ 4 ແສນ. ໂດຍ. ເຈົ້າແລ້ວ ປ້າບຸນປ້າຈ່ອຍແລ້ວ ໄດ້ມາກິນທານນຳເຈົ້າແລ້ວ ເງິນ 4 ແສນ. ໂດຍ ເດີ ເຈົ້າເດີ ຄອບຄົວເອື້ອຍຊາຍເພິ່ນໃຫ້ຈຳພວກຜົວ ເຫັນຢູ່ບໍ່ເນາະ ເຫັນຜູ້ເຫັນຄົນມາຢູ່ບໍ່? ມາເບິດບ້ານເບິດເມືອງເດີພໍ່ເອີຍ ບ້ານເມືອງເຈົ້າເບິ່ງເອົາເດີ ຄືຊິເຫັນແທ້. ໂດຍ ເອົາເນາະ ຂອບໃຈທາງຄອບຄົວບ່າວບຸນຫຼາຍໆເດີ ໂດຍ ທີ່ມາຮ່ວມກິນທານນຳ ຂໍໃຫ້ໂຊກໝານລ່ຳລວຍເນາະ. ໃຈເດີ ເດີ ສະບາຍດີ. ເອົາ ບັດນີ້ຍັງເຫຼືອທາງແມ່ຮັກກັບເອື້ອຍຮັກບ່າວບຸນເດີເນາະ. ສ່ວນ 1 ລ້ານ 1 ລ້ານນີ້ຈະເປັນຂອງພໍ່ສອນກັບແມ່ພັດສະນີເດີ. ໂດຍ ຂອບໃຈ ຂອບຄຸນ ຂອບຄຸນທາງພໍ່ສອນກັບແມ່ພັດສະນີເດີ. ໂດຍ ສ່ວນ ອັນ ເອົາທີລະຄົນກ່ອນເນາະ ອັນຊັ້ນ ໂດຍ ໃຫ້ເອີ້ນທີລະຄົນກ່ອນ ແມ່ ພໍ່ສອນກັບແມ່ພັດສະນີເນາະ. ພໍ່ສອນ ແມ່ພັດສະນີເດີແມ່ເດີ ຢູ່ທາງຕ່າງປະເທດ. ໂດຍ ພໍ່ສອນ ແມ່ພັດສະນີ. ກຸ້ມເພິ່ນຊູເນາະ ເພິ່ນຢູ່ທາງໄກກໍຍັງມີບຸນມາຮອດ. ໂດຍ ຢູ່ດີມີແຮງເດີພໍ່ກັບແມ່ເນາະ. ໂດຍ ທານມື້ເຊົ້າໄດ້ເຂົ້າມື້ແລງເດີ. ເນາະ ຕໍ່ມາບາດນີ້ກະອີກ 2 ລ້ານກະເປັນ ອັນນີ້ເອົາໄວ້ກ່ອນ ທາງເອື້ອຍສິງ ປະຖຳມະວົງເນາະ ຢູ່ທາງຕ່າງປະເທດຄືກັນເນາະ. ໃສ່ຈານເນາະ. ຂອບໃຈທາງເອື້ອຍສິງຫຼາຍໆເດີເນາະ ທີ່ມອບກິນທານນຳພໍ່ຂອງບ່າວຈັນໃນມື້ນີ້ເນາະ. ທາງບ່າວຈັນກໍສຸດແສນດີໃຈພີ່ນ້ອງເອີຍເນາະ ທີ່ວ່າທາງອື່ນທາງໄກເພິ່ນຫຼັ່ງໄຫຼມາກິນທານນຳພໍ່, ແຕ່ວ່າພໍ່ກະບໍ່ຮູ້ຫຍັງນີ້ແຫຼະພີ່ນ້ອງເອີຍເນາະ. ກະມີແຕ່ຮ່າງໄຮ້ວິນຍານ ພວກລູກກະບໍ່ໄດ້ເບິ່ງອົກເບິ່ງໃຈເພິ່ນຊ້ຳພີ່ນ້ອງເອີຍ. ຈັ່ງໃດກໍຂອບພະຄຸນແມ່ຫຼາຍໆ ເອື້ອຍຫຼາຍໆເດີເນາະ. ຂອບຄຸນຂອບໃຈຫຼາຍໆ. ເອົາແມ່ ເອີ້ນບອກເພິ່ນແດ່ແມ່ເດີ. ຮ້ອນເນາະມື້ນີ້. ອັນນີ້ໃຫ້ແມ່ເພິ່ນເອີ້ນ ຊື່ທີ່ໃດກໍ ເອື້ອຍສິງ ປະຖຳມະວົງ. ເອື້ອຍສິງ ປະຖຳມະວົງ. ປະຖຳມະວົງ ໂດຍ ປະເທດນອກ. ໂດຍ ອັນນີ້ເຈົ້າ 2 ລ້ານ. ໃຫ້ຮອດໃຫ້ເຖິງເຈົ້າເດີ ບອກກັນເດີ ຢູ່ດີມີແຮງ ຄວາມຈະເລີນ. ອັນຕົກນ້ຳມັນ ມາກວ້າງວັງໃຫຍ່ ຄືນມາຫາເພິ່ນຄືເກົ່າເດີ ນີ້ເດີ ເງິນຄຳມັນຜູ້ເອື້ອຍ ຜູ້ທີ່ມາຝາກມາໃຫ້ ອັນພໍ່ບຸນມາບ້ານໂຄກເດີ. ໂອ້ຍ ສາທຸ ພໍ່ເພິ່ນຊື່ພໍ່ບຸນມາເດີພີ່ນ້ອງເອີຍເນາະ. ລູກຫຼານເພິ່ນເອີ້ນພໍ່ແຂກເນາະ. ມີແຕ່ວ່າພໍ່ແຂກ ແບບວ່າຮູ້ນາມເພິ່ນພໍ່ແຂກເນາະ. ກະນັ້ນແຫຼະພີ່ນ້ອງເອີຍ ທາງບ່າວຈັນເອງກະໃນນາມເປັນລູກຊາຍກົກເນາະ ກະຂໍອວຍໄຊອວຍພອນໃຫ້ທັງທ່ານທີ່ມາຮ່ວມທຳບຸນທຳທານນຳເພິ່ນມື້ນີ້ເນາະ ກະຂໍຈົ່ງມີແຕ່ຄວາມໂຊກໝານລ່ຳລວຍເດີເນາະ ສຸກກາຍສະບາຍໃຈເນາະ ທານມື້ເຊົ້າໄຫຼເຂົ້າມື້ແລງເນາະ ມີແຕ່ຄວາມສຸກຂັງພະລັງໝັ້ນຍືນ ໝັ້ນຍືນເດີ ບໍ່ມີຫຍັງຊິຕອບແທນ ວ່າຈັ່ງກໍໄດ້ເນາະ ສຸດແສນດີໃຈເນາະ ແມ່ນເນາະ ຂອບໃຈຫຼາຍໆ. ມື້ນີ້ກະຊິສົ່ງພໍ່ເພິ່ນຄັ້ງສຸດທ້າຍພີ່ນ້ອງເອີຍເນາະ ເອົາພຸ້ນແຫຼະ ບ່າຍ 3 ໂມງ ເຄື່ອນເນາະ 3 ໂມງເນາະ. ແມ່ນ ອັນນີ້ແຫຼະເນາະ ທາງອື່ນ ທາງນອກ ທາງໄກ ທາງຝັ່ງໄທ ຝັ່ງລາວ ທາງຕ່າງປະເທດທີ່ເບິ່ງຢູ່ໃນຕອນນີ້ ກໍຂໍໃຫ້ໄດ້ບຸນໄດ້ກຸສົນນຳກັນເດີ ພໍ່ແມ່ທັງຫຼາຍເດີເນາະ. ສາທຸເນາະ ເນາະ ເອົາບຸນນຳເດີ. ໂດຍ ໂດຍ ເອົາເປັນສະພານບຸນໃຫ້ ກໍຂໍໃຫ້ເປັນບັນໄດແກ້ວຮອງນັ່ງເດີ ບໍ່ບຸນເດີ. ໂດຍເນາະ ປະສົມຄວາມຫວັງທຸກໆຢ່າງເດີ ເຈົ້າກໍໄດ້ເນາະ. ສາທຸ ເນາະ. ເອົາຊະເນາະ ຈະມີແຕ່ວ່າບ່າວບຸນກໍຊິຂໍຈົບຄລິບໄວ້ພຽງສ່ຳນີ້ເລີຍເນາະ ເພາະວ່າມັນເປັນວຸ້ນໆ ພີ່ນ້ອງເນາະ. ກໍ ຄັບ ບ່າວຈັນເອງນີ້ກໍຊິໄປບວດບາດນີ້ ໄດ້ແລ້ວເນາະ. ແມ່ນ ກໍອາດຊິບໍ່ໄດ້ຮັບ ນັ້ນກໍຊິມາມອບໃຫ້ແມ່ເດີ. ໂດຍ ໂດຍ ຊັ້ນກໍຊິເປັນຊ່ວງພຸ້ນແຫຼະ ແລ້ວຊິມາຮັບນຳເນາະ. ໂດຍ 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 ເອົາ ຂອບໃຈຫຼາຍໆ. ໂດຍ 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 ໄປຈ້ະ ຈັ່ງໃດກໍບ່າວບຸນກໍຕ້ອງຂອບບຸນຂອບຄຸນທາງພໍ່ສອນກັບແມ່ພັດສະນີ ແລະກະທາງເອື້ອຍສິງ ປະຖຳມະວົງເນາະ ທີ່ໄດ້ຝາກເງິນມາຮ່ວມກິນທານນຳພໍ່ບ່າວຈັນ ກໍຂໍໃຫ້ພໍ່ກັບແມ່ທັງເອື້ອຍເນາະ ຈົ່ງ ຈົ່ງມີແຕ່ສຸຂະພາບຮ່າງກາຍແຂງແຮງ ຢູ່ເຢັນເປັນສຸກພ້ອມດ້ວຍຄອບຄົວເດີເນາະ. ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເນາະ. ໂດຍ ສາທຸເນາະ. ສອນໃຫ້ເພິ່ນແດ່ແມ່. ມີຄວາມສຸກຄວາມຈະເລີນ ເພິ່ນຊ່ວຍໃຫ້ເປັນກວ້າງໃຫ້ກວ້າງເດີ. ສາທຸເນາະ. ສາທຸ ໄປ ຈັ່ງໃດກໍໄປໄດ້ເດີພີ່ນ້ອງເນາະ. ສະບາຍດີເດີ. ໄປ ສະບາຍດີ. ເອົາເນາະ ກະຫຼັ່ງໄຫຼເຂົ້າມາກິນຢູ່ກິນທານນຳພີ່ນ້ອງເນາະ. ກະໄດ້ລະ ສະບາຍດີ ສະບາຍດີເນາະ. ທັງບ່າວແສນ ບ່າວຕ້າ ບ່າວຈິດເນາະ. ໄປຊະພີ່ນ້ອງເນາະ ຈັ່ງໃດກະມາພົບເຈີກັນໃໝ່ເນາະ. ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຊົມເນາະ. ໄປເດີເນາະ ສະບາຍດີ ໄປ.